ສະບາຍດີທຸກຄົນ, ຕ້ອນຮັບເຂົ້າສູ່ Channel ພອນໄຊ ສິງນ້ອຍ. ກັບມາພົບກັນອີກເຊັ່ນເຄີຍ. ສຳລັບຄລິບວິດີໂອນີ້, ສິງນ້ອຍກໍຈະມາໃນຫົວຂໍ້ກ່ຽວກັບ Mười lăm câu hỏi thường gặp, 15 ປະໂຫຍກຄຳຖາມທີ່ພົບເລື້ອຍໆ. ສຳລັບ EP ນີ້ກໍຈະເປັນ EP ທີ 6 ເນາະ, ເນື່ອງຈາກວ່າປ່ອຍ EP 5 ອອກໄປແລ້ວກະດົນຫຼາຍ, ກໍເລີຍວ່າມາເຮັດ EP ທີ 6 ຊະ, ເພື່ອວ່າທຸກຄົນຢາກຈະເບິ່ງ ຫຼືວ່າຢາກຈະຮຽນຮູ້ຄຳຖາມໃໝ່ໆ. ກໍມາເລີ່ມທີ່ປະໂຫຍກທຳອິດກັນເລີຍ. Cô có giải thích được không? ຟັງຊ້ຳຄືນເດີ້. Cô có giải thích được không? ເຈົ້າອະທິບາຍໄດ້ບໍ່? ສຳລັບຄຳທີ່ວ່າ giải thích ແມ່ນໝາຍເຖິງອະທິບາຍ, ສ່ວນສັບພະນາມກໍສາມາດປ່ຽນໄດ້ເນາະ, ບໍ່ໃສ່ cô ກໍໃສ່ເປັນ anh chị em. ຈັ່ງໃດກໍໄດ້ຕາມຄວາມສະດວກສະບາຍໃນການເວົ້າຈາ ແລະກະການສື່ສານ. ສຳລັບປະໂຫຍກນີ້ກໍຈະມີຄຳຕອບຢູ່ສາມຄຳຕອບດ້ວຍກັນ. ຄຳຕອບທຳອິດກໍຈະແມ່ນ Được, để tôi giải thích cho chị nghe. ຫຼືວ່າ Được, để tôi nói cho chị nghe. ສຳລັບຄຳຕອບນີ້ກໍຈະມີຄວາມໝາຍວ່າ ໄດ້ ດຽວຂ້ອຍອະທິບາຍໃຫ້ເຈົ້າຟັງ ຫຼືວ່າ ໄດ້ ດຽວຂ້ອຍເວົ້າໃຫ້ເຈົ້າຟັງ. ເພາະວ່າຄຳສັບທີ່ວ່າ nói ມີຄວາມໝາຍວ່າເວົ້າ, ສ່ວນຄຳທີ່ວ່າ giải thích ແມ່ນອະທິບາຍ. ສຳລັບຄຳຕອບທີສອງ ກໍຈະເປັນຄຳຕອບທີ່ວ່າສັ້ນຂຶ້ນມາ, ກໍຈະຕອບວ່າ Dạ được ຫຼືວ່າ Vâng được, ກໍຈະມີຄວາມໝາຍວ່າ ເຈົ້າ ໄດ້ ຫຼືວ່າ ໂດຍ ໄດ້. ສຳລັບຄຳຕອບທີສາມ ກໍຈະເປັນຄຳຕອບທີ່ຢູ່ໃນຮູບແບບການປະຕິເສດ, ກໍຈະເວົ້າວ່າ Xin lỗi anh, em chưa tìm hiểu sâu về vấn đề này. ຟັງຊ້ຳຄືນເດີ້. Xin lỗi anh, em chưa tìm hiểu sâu về vấn đề này. ກໍຈະມີຄວາມໝາຍວ່າ ຂໍໂທດເດີ້ອ້າຍ, ນ້ອງຍັງບໍ່ທັນທຳຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບບັນຫານີ້. Chưa từng đi thang máy à? Chưa từng đi thang máy à? ຄຳຖາມນີ້ກໍຈະມີຄວາມໝາຍວ່າ ບໍ່ເຄີຍຂຶ້ນລິບສະບໍ? Thang máy ແມ່ນໝາຍເຖິງລິບ, ສ່ວນ chưa từng ແມ່ນໝາຍເຖິງຍັງບໍ່ທັນເຄີຍ ຫຼືວ່າບໍ່ເຄີຍ. ສຳລັບຄຳຕອບຂອງຂໍ້ນີ້ກໍຈະມີສາມຄຳຕອບດ້ວຍກັນ. ທຳອິດກໍຈະແມ່ນ Đây là lần đầu tiên. ນີ້ແມ່ນເທື່ອທຳອິດ. ມາຕໍ່ທີ່ຄຳຕອບທີສອງກັນເລີຍ. Chưa bao giờ. ມີຄວາມໝາຍວ່າ ບໍ່ເຄີຍເລີຍ ຫຼືວ່າບໍ່ເຄີຍຈັກເທື່ອຫັ້ນລະ. ສ່ວນຄຳຕອບທີສາມກໍຈະແມ່ນ Nhiều lần rồi. Nhiều lần rồi ກໍຈະມີຄວາມໝາຍວ່າ ຫຼາຍເທື່ອແລ້ວ. ສິງນ້ອຍຈະອ່ານຄຳຕອບໃຫ້ຟັງກັນອີກເທື່ອໜຶ່ງເດີ້. Đây là lần đầu tiên. Chưa bao giờ. Nhiều lần rồi. ມາຕໍ່ທີ່ຄຳຖາມທີສາມກັນເລີຍ. Bà đao trúng số hay sao vậy? Bà Đao trúng số hay sao vậy? ແມ່ຍາຍດາວຖືກເລກຢູ່ບໍ່? ເຊິ່ງວ່າຄຳຖາມນີ້ກໍສາມາດປ່ຽນສັບພະນາມໄດ້, ປ່ຽນຊື່ໄດ້ເນາະ. ມາເບິ່ງຄຳຕອບກັນເລີຍເນາະ. ກໍຈະມີສາມຕົວຢ່າງດ້ວຍກັນ. ທຳອິດກໍຈະແມ່ນ Bà không có mua. Bà không có mua. ແມ່ຍາຍບໍ່ໄດ້ຊື້. ແລ້ວກະຄຳຕອບທີສອງກໍຈະແມ່ນ Không trúng đâu. Không trúng đâu. ບໍ່ຖືກດອກ. ສ່ວນຄຳຕອບທີສາມກໍຈະແມ່ນ Trúng gì mà trúng. Trúng gì mà trúng. ຊິຖືກມາແຕ່ໃສ ຫຼືວ່າຊິຖືກຢູ່ໃສ? ກໍມີຄວາມໝາຍປະມານວ່າບໍ່ໄດ້ຖືກເລກນັ້ນເອງເນາະ. ເຮົາມາຕໍ່ທີ່ຄຳຖາມທີສີ່ກັນເລີຍ. Về thăm nhà hả con? Về thăm nhà hả con? ກັບມາຢາມບ້ານຢາມເຮືອນບໍ່ລູກ? ສຳລັບຄຳສັບ thăm ແມ່ນໝາຍເຖິງຢາມ, ຢ້ຽມຢາມ. ເຮົາມາເບິ່ງຄຳຕອບທຳອິດກັນເລີຍ. Vâng, cô Mai. ເຈົ້າ, ສາວມາຍ. ສຳລັບຄຳຕອບນີ້ກໍຈະແມ່ນກໍລະນີທີ່ວ່າຄົນຖາມແມ່ນຜູ້ຍິງ ແລະ ຜູ້ຍິງຄົນທີ່ຖາມນັ້ນຊື່ມາຍ. ແຕ່ຖ້າວ່າເຂົາເຈົ້າບໍ່ໄດ້ຊື່ມາຍ ຫຼືວ່າບໍ່ແມ່ນຜູ້ຍິງ ກະສາມາດທີ່ຈະປ່ຽນຄຳຕອບເປັນສັບພະນາມ ຫຼືວ່າເປັນຊື່ບຸກຄົນນັ້ນໆໄດ້ເລີຍເນາະ. ມາເບິ່ງຄຳຕອບທີສອງກັນເລີຍ. Dạ không, con đi công tác. ເຈົ້າ, ບໍ່, ລູກໄປວຽກ. Đi công tác ແມ່ນໝາຍເຖິງໄປວຽກໄປງານ. ເສັງນ້ອຍຈະອ່ານຄຳຕອບຟັງຊ້ຳຄືນອີກເທື່ອໜຶ່ງເນາະ. Vâng, cô Mai. Dạ không, con đi công tác. ຕໍ່ມາກໍຈະແມ່ນຄຳຖາມທີຫ້າ. Đây là nhà của anh hả? Đây là nhà của anh hả? ນີ້ແມ່ນເຮືອນຂອງອ້າຍບໍ? ຖ້າບໍ່ຢາກອ່ານວ່າ đây ກໍອ່ານວ່າ đây ກໍໄດ້ເນາະ. ຕົວຢ່າງວ່າ Đây là nhà của em hả? Đây là nhà của em hả? ກໍຈະມີຄວາມໝາຍຄືກັນເນາະ, ນີ້ແມ່ນເຮືອນຂອງອ້າຍບໍ? ຫຼືວ່າ ນີ້ແມ່ນເຮືອນຂອງອ້າຍບໍ? ກໍໄດ້. ເພາະວ່າທາງພາກໃຕ້ເຮົາ ຈຳປາສັກເຮົາກໍຈະເວົ້າບໍ ເວົ້າອີ່ຫຍັງເປັນທຳມະດາຢູ່ແລ້ວ. ເຮົາມາເບິ່ງຄຳຕອບກັນເລີຍເນາະ. ຄຳຕອບກໍຈະມີຢູ່ສອງຕົວຢ່າງ, ເສັງນ້ອຍຍົກຂຶ້ນມາ. ທຳອິດກໍຈະແມ່ນ Phải, nhà anh đó. Phải, nhà anh đó. ກໍຈະໝາຍຄວາມວ່າ ແມ່ນແລ້ວ, ເຮືອນອ້າຍເອງ ຫຼືວ່າ ແມ່ນແລ້ວ, ນັ້ນແມ່ນເຮືອນອ້າຍເອງ ກໍໄດ້ເຊັ່ນກັນເນາະ. ມາຕໍ່ທີ່ຄຳຕອບທີສອງກັນເລີຍ. Không phải đâu, nhà anh ở bên này. Không phải đâu, nhà anh ở bên này. ຫຼືວ່າ Không phải đâu, nhà anh ở bên này ກໍໄດ້ເຊັ່ນກັນ. ກໍຈະມີຄວາມໝາຍວ່າ ບໍ່ແມ່ນດອກ, ເຮືອນອ້າຍຢູ່ເບື້ອງນີ້ ຫຼືວ່າເຮືອນອ້າຍຢູ່ທາງນີ້ເນາະ. ເພາະວ່າຄຳສັບທີ່ວ່າ bên ແມ່ນໝາຍເຖິງເບື້ອງ, ກ້ຳ, ຝ່າຍ. Con đưa ai về cùng thế? Con đưa ai về cùng thế? ປະໂຫຍກນີ້ຈະມີຄວາມໝາຍວ່າ ລູກພາໃຜມານຳຫັ້ນນະ ຫຼືວ່າ ລູກພາໃຜມານຳຫັ້ນ. ຄວາມໝາຍກໍຈະປະມານນັ້ນ. ເຊິ່ງວ່າຄຳວ່າ đưa ແມ່ນພາ, ນຳ, ສົ່ງ. ສ່ວນຄຳສັບທີ່ວ່າ cùng ແມ່ນໝາຍເຖິງນຳກັນ, ດ້ວຍກັນ ຫຼືວ່າພ້ອມກັນ. ສ່ວນຄຳທີ່ວ່າ thế ທຸກຄົນກໍໜ້າຈະຮູ້ ແລະ ຄຸ້ນເຄີຍກັນຢູ່ແລ້ວເນາະ, ກໍຈະມີຄວາມໝາຍວ່າ ດັ່ງນັ້ນ ຫຼືວ່າແນວນັ້ນ. ຊັ້ນເຮົາມາເບິ່ງຄຳຕອບກັນເລີຍເນາະ, ກໍຈະມີສອງຕົວຢ່າງ. ທຳອິດກໍຈະແມ່ນ Hai người này là bạn của con. Hai người này là bạn của con. ກໍຈະມີຄວາມໝາຍວ່າ ສອງຄົນນີ້ແມ່ນໝູ່ຂອງລູກ. ສ່ວນຄຳຕອບຖັດມາກໍຈະແມ່ນ Đây là người yêu của con. Đây là người yêu của con. ນີ້ແມ່ນຄົນຮັກຂອງລູກ. ຖ້າບໍ່ຢາກໃສ່ວ່າ người yêu ກໍສາມາດຕອບວ່າ bồ ກໍໄດ້ເນາະ, ເພາະວ່າ bồ ນີ້ມັນໝາຍເຖິງແຟນ. ຖ້າ người yêu ກໍໝາຍເຖິງແຟນຄືກັນ, ແຕ່ວ່າ bồ ກໍສາມາດໃຊ້ໄດ້ແທນ người yêu ຄືກັນ. ສ່ວນຕົວທີ່ວ່າຢູ່ໃນວົງເລັບຈະມີ vợ, em gái ແລ້ວກໍຈ້ຳສາມເມັດ ກໍແມ່ນໝາຍເຖິງວ່າເຮົາສາມາດປ່ຽນແທນກັນໄດ້. ຕົວຢ່າງວ່າ ຖ້າເປັນ vợ ເນາະ ກໍຈະແມ່ນ Đây là vợ của con. ນີ້ແມ່ນເມຍຂອງລູກ. ແຕ່ຖ້າວ່າເປັນຜົວ ຫຼືວ່າສາມີ ກໍຈະແມ່ນ chồng ກະສາມາດປ່ຽນແທນກັນໄດ້, ບໍ່ຢາກໃສ່ vợ ໃສ່ chồng ກໍໄດ້ເນາະ. ສ່ວນ em gái, em gái ນີ້ກໍຈະແມ່ນນ້ອງສາວ. ຖ້າວ່າເປັນ em gái ກໍຈະແມ່ນ Đây là em gái của con. ກໍຈະມີຄວາມໝາຍວ່າ ນີ້ແມ່ນນ້ອງສາວຂອງລູກ. ອາດຈະເປັນການແນະນຳຜູ້ທີ່ຖາມວ່າຜູ້ນີ້ແມ່ນໃຜ ຫຼືວ່າມາກັບໃຜ. ຕໍ່ມາກໍຈະແມ່ນຄຳຖາມທີເຈັດ Chị ở trong nhà chứ? Chị ở trong nhà chứ? ເອື້ອຍຢູ່ໃນເຮືອນແມ່ນບໍ່? ຈະແປວ່າ ເອື້ອຍຢູ່ໃນເຮືອນແມ່ນບໍ່ ກໍໄດ້ເນາະ ຫຼືວ່າຈະແປຕ່າງກໍຈະແມ່ນ ເອື້ອຍຢູ່ໃນເຮືອນຢູ່ຕິ ຫຼືວ່າ ເອື້ອຍຢູ່ໃນເຮືອນແທ້ລະບໍ່ ຈັ່ງຊີ້ກໍໄດ້ເນາະ. ເພາະວ່າຄຳວ່າ chứ ມີຄວາມໝາຍວ່າ ແທ້ລະບໍ່ ແທ້ບໍ່ ຫຼືວ່າ ແຕ່ຫາກ ຫຼືວ່າ ລະບໍ່. ຊິງນ້ອຍຈະຍົກຕົວຢ່າງຂຶ້ນມາເນາະ ຕົວຢ່າງວ່າ Đi chứ ກໍຈະມີຄວາມໝາຍວ່າ ໄປແທ້ລະບໍ່ ຫຼືວ່າ ໄປຢູ່ຕິ ກໍຈະມີຄວາມໝາຍປະມານນັ້ນ. ມາເບິ່ງຄຳຕອບຂອງຂໍ້ທີເຈັດກັນເລີຍເນາະ. Vâng, chị ấy đang ở trong nhà. ເຈົ້າ, ລາວກຳລັງຢູ່ໃນເຮືອນ. ແຕ່ຖ້າບໍ່ຢາກເວົ້າຍາວ ກໍສາມາດຕອບວ່າ Chị ấy ở trong nhà ກໍໄດ້ ກໍຈະມີຄວາມໝາຍວ່າ ລາວຢູ່ໃນເຮືອນ. ແຕ່ເຮົາໃສ່ຄຳວ່າ đang ກໍຈະມີຄວາມໝາຍວ່າ ລາວກຳລັງຢູ່ໃນເຮືອນ. ຖ້າບໍ່ຢາກແປຕາມຕົງເນາະ ກໍສາມາດແປວ່າ ແຕ່ວ່າການໃສ່ຄຳກິລິຍາຄຳວ່າ đang ແມ່ນຈະເຮັດໃຫ້ປະໂຫຍກທີ່ເຮົາເວົ້າ ຫຼືວ່າເຮົາກຳລັງໃຊ້ຢູ່ຫັ້ນ ມີຄວາມໝາຍຊັດເຈນວ່າກຳລັງຢູ່. ແຕ່ຖ້າບໍ່ມີຄຳວ່າ đang ກໍຈະແມ່ນອາດຈະຢູ່ ຫຼືວ່າບໍ່ຢູ່ກໍໄດ້ເຊັ່ນກັນ. ແຕ່ຖ້າວ່າ đang ແມ່ນກຳລັງ ກໍສະແດງວ່າຢູ່ໃນເຮືອນ. ແຕ່ຖ້າວ່າເປັນຄຳຕອບອື່ນ ຕົວຢ່າງວ່າ Chị ấy đang ăn cơm ກໍໄດ້ເຊັ່ນກັນ. ຖ້າບໍ່ຢາກໃສ່ວ່າ đang ở trong nhà ກໍໃສ່ວ່າ đang ăn cơm ຫຼືວ່າ Chị ấy đang ăn cơm ở trong nhà ກໍຈະມີຄວາມໝາຍວ່າ ລາວກຳລັງກິນເຂົ້າຢູ່ໃນເຮືອນ. ຈະຕອບແບບນີ້ກໍໄດ້ເນາະ. ສ່ວນຄຳຕອບຖັດມາກໍຈະແມ່ນ Dạ không, chị ra ngoài rồi. ໂດຍບໍ່, ເອື້ອຍລາວອອກໄປນອກແລ້ວ. Ra ngoài ແມ່ນອອກໄປນອກ. ຖ້າບໍ່ຢາກເວົ້າວ່າ ra ngoài ກໍສາມາດເວົ້າວ່າ đi ra ngoài ກໍໄດ້ເນາະ ໃຫ້ມັນເຕັມໆ ເປັນປະໂຫຍກສົມບູນເລີຍ. ແຕ່ວ່າເວົ້າແບບນີ້ສັ້ນໆ ກໍໄດ້ເຊັ່ນກັນ. ຕໍ່ມາກໍຈະເປັນຄຳຖາມທີແປດກັນແລ້ວເນາະ. Ai thế? Ai thế? ໃຜຫັ້ນ? ກໍຈະເປັນຄຳຖາມທີ່ເຮົາໃຊ້ຖາມກັນຕະຫຼອດວ່າ ຜູ້ນັ້ນແມ່ນໃຜ? ໃຜຫັ້ນ? ຈັ່ງຊັ້ນເນາະ. ສ່ວນຄຳຕອບກໍຈະມີຢູ່ສອງຄຳຕອບ. ທຳອິດກໍຈະແມ່ນ Bạn thân của tôi. Bạn thân của tôi ກໍຈະໝາຍເຖິງເພື່ອນສະໜິດຂອງຂ້ອຍ. ສ່ວນຄຳຕອບຖັດມາກໍຈະມີຈຸດມີຈ້ຳອີ່ຫຍັງຫຼາຍແດ່ເນາະ ເພາະວ່າເປັນການຕື່ມໃສ່ຕາມຄວາມຕ້ອງການຂອງແຕ່ລະຄົນ. ຊິງນ້ອຍຍົກຕົວຢ່າງຂຶ້ນມາໃຫ້ເຫັນ. ຕົວຢ່າງວ່າ Em gái của anh ຫຼືວ່າ Em trai của anh ກໍຈະມີຄວາມໝາຍວ່າ ນ້ອງສາວຂອງອ້າຍ ຫຼືວ່າ ນ້ອງຊາຍຂອງອ້າຍ. ເພາະວ່າ em gái ແມ່ນໝາຍເຖິງນ້ອງສາວ, em trai ແມ່ນໝາຍເຖິງນ້ອງຊາຍ. ສ່ວນຄຳທີ່ວ່າຊິງນ້ອຍໃສ່ຢູ່ໃນວົງເລັບກໍຈະມີ ba mẹ ແລ້ວກໍຈ້ຳສາມເມັດ ເປັນສັບພະນາມເນາະ. Ba ກໍຈະແມ່ນພໍ່, ບໍ່ຢາກໃສ່ ba ກໍໃສ່ cha ກໍໄດ້. ສ່ວນ mẹ ກໍຈະແມ່ນແມ່, ບໍ່ໃສ່ mẹ ກໍສາມາດໃສ່ເປັນ má ກໍໄດ້ເນາະ. ແລ້ວກະຄຳຢູ່ທ້າຍປະໂຫຍກ ຢູ່ໃນວົງເລັບໃກ້ໆຄຳວ່າ anh ກໍຈະມີ chị ấy, em ຫຼືວ່າ cô ấy ກໍຈະເປັນການຕື່ມໃສ່ວ່າ ຂອງຜູ້ນັ້ນ ຂອງຜູ້ນີ້. ຕົວຢ່າງວ່າ chị ấy ກໍລາວຜູ້ນັ້ນ, em ກໍແມ່ນນ້ອງ ຫຼືວ່າຂ້ອຍ, ແປຈັ່ງຊັ້ນກໍໄດ້. ສັບພະນາມນີ້ທຸກຄົນກໍຮູ້ຢູ່ແລ້ວວ່າສາມາດປ່ຽນແທນກັນໄດ້. ກໍຈະບໍ່ແນະນຳຫຼາຍເນາະ, ເມື່ອທຸກຄົນຮູ້ຢູ່ແລ້ວກໍຈະຜ່ານໄປເລີຍ. ຂໍ້ທີເກົ້າກໍຈະຖາມວ່າ Mày muốn làm sao đây? Mày muốn làm sao đây? ຫຼືຈະເວົ້າວ່າ Mày muốn làm sao đây? ກໍໄດ້ເຊັ່ນກັນເນາະ. ເຊິ່ງປະໂຫຍກນີ້ກໍຈະມີຄວາມໝາຍວ່າ ມຶງຊິເອົາຈັ່ງໃດ? ກໍເປັນປະໂຫຍກທີ່ຂ້ອນຂ້າງຈະບໍ່ສຸພາບເນາະ, ເພາະວ່າໃຊ້ຄຳວ່າມຶງ ກໍຈະເປັນການເວົ້າ ຫຼືວ່າໂອ້ລົມສຳລັບຄົນທີ່ສະໜິດກັນຂຶ້ນມາແດ່. Mày ກໍມີຄວາມໝາຍວ່າມຶງ. ສ່ວນຄຳວ່າຕາວເນາະ ກໍຈະມີຄວາມໝາຍວ່າກູ, ກະບອກໃຫ້ທຸກຄົນເຂົ້າໃຈກັນເນາະ. ສຳລັບຄຳສັບພະນາມສາມາດປ່ຽນໄດ້, ຖ້າຢາກເວົ້າສຸພາບ ກໍໃສ່ເປັນ anh em ຫຼືວ່າ chị ກໍໄດ້. ຕົວຢ່າງວ່າເປັນ em ເນາະ ກໍຈະເວົ້າວ່າ Em muốn làm sao đây? ນ້ອງຈະເອົາຈັ່ງໃດ? ເຊິ່ງປະໂຫຍກເຫຼົ່ານີ້ກໍສາມາດສັບປ່ຽນໄດ້ເນາະ. ເຮົາມາເບິ່ງຄຳຕອບກັນເລີຍ. Chuyện này để tao tự xử lý. Chuyện này để tao tự xử lý. ເລື່ອງນີ້ດຽວກູຈັດການເອງ. Tao ກະ ສິກນ້ອຍບອກໄປແລ້ວວ່າມີຄວາມໝາຍວ່າກູເນາະ. ສ່ວນຄຳວ່າ xử lý ແມ່ນຈັດການ ຫຼືວ່າຊຳລະ ແກ້ໄຂ. ຕໍ່ມາແມ່ນຄຳຕອບທີສອງ. Giúp tao một lần nữa được không? Giúp tao một lần nữa được không? ຊ່ວຍກູອີກເທື່ອໜຶ່ງໄດ້ຢູ່ບໍ່? ອັນນີ້ກໍຈະເປັນແບບຄຳຕອບຊ້ອນຄຳຖາມ, ແບບຄົນທີ່ຕອບອາດຈະຢາກຖາມຄືນວ່າ ເຈົ້າຊ່ອຍຂ້ອຍສ່ຳນີ້ບໍ່ໄດ້ບໍ່? ຖາມຜູ້ເຂົາຖາມເຮົາຄືນຫັ້ນນະ, ອາດຈະບໍ່ໄດ້ຕອບວ່າ ຕອບຄືຄຳຕອບທີໜຶ່ງ ຈັ່ງຊີ້ນີ້ນະ. ຄັນວ່າໄດ້ກໍຕອບວ່າ được ເນາະ, ຄັນວ່າບໍ່ໄດ້ກໍຕອບວ່າ không ຫຼືວ່າ không được ກໍໄດ້ເຊັ່ນກັນ. ເຮົາມາເບິ່ງຄຳຕອບຖັດມາກັນເລີຍ. Tao cũng không biết nữa. Tao cũng không biết nữa. ກູກໍບໍ່ຮູ້ຄືກັນ. ຕໍ່ມາກໍຈະເປັນຄຳຕອບສຸດທ້າຍ, ກໍຈະຕອບວ່າ Tao sẽ làm cho nó đau hơn tao. Tao sẽ làm cho nó đau hơn tao. ຄຳຕອບນີ້ກໍຈະມີຄວາມໝາຍວ່າ ກູຈະເຮັດໃຫ້ມັນເຈັບກວ່າກູ. ຕໍ່ມາກໍຈະເປັນຄຳຖາມທີ 10. Sao không nói mẹ trước một lời? Sao không nói mẹ trước một lời? ເປັນຫຍັງຄືບໍ່ບອກແມ່ຈັກຄຳ? ສຳລັບຄຳຕອບກໍຈະມີສອງຕົວຢ່າງ, ທຳອິດກໍຈະຕອບວ່າ Tại con tưởng là chuyện nhỏ thôi nên không nói mẹ trước. ຟັງຊ້ຳຄືນເດີ້. Tại con tưởng là chuyện nhỏ thôi nên không nói mẹ trước. ເພາະລູກຄິດວ່າເປັນເລື່ອງເລັກນ້ອຍ ເລີຍບໍ່ໄດ້ບອກແມ່ກ່ອນ. ສຳລັບຄວາມໝາຍຂອງຄຳສັບ, ຄຳວ່າ tại ມີຄວາມໝາຍວ່າ ດ້ວຍວ່າ, ຍ້ອນວ່າ ຫຼືວ່າ ເພາະເຫດວ່າ. ຖ້າບໍ່ຢາກໃສ່ວ່າ tại ກໍໃສ່ຄຳວ່າ vì ກໍໄດ້. Vì ກັບ tại ມີຄວາມໝາຍດຽວກັນ, ສາມາດໃຊ້ແທນກັນໄດ້. ສ່ວນຄຳວ່າ tưởng ກໍຈະມີຄວາມໝາຍວ່າ ນຶກ, ຄິດ, ຄິດວ່າ. ສ່ວນຄຳວ່າ chuyện nhỏ thôi ກໍໝາຍເຖິງເລື່ອງເລັກນ້ອຍ, ເລື່ອງແບບບໍ່ເປັນເລື່ອງໃຫຍ່ໂຕອີ່ຫຍັງ. ສ່ວນຄຳວ່າ nên ແມ່ນໝາຍເຖິງ ຄວນ, ເປັນ ຫຼືວ່າກາຍເປັນ. Nói trước ແມ່ນເວົ້າກ່ອນ ຫຼືວ່າບອກກ່ອນເນາະ, ເພາະວ່າຄຳວ່າ trước ແມ່ນກ່ອນ, ມີຄວາມໝາຍວ່າກ່ອນ. ສ່ວນປະໂຫຍກສຸດທ້າຍ nên không nói trước ກໍຈະມີຄວາມໝາຍວ່າ ເລີຍບໍ່ໄດ້ບອກກ່ອນລ່ວງໜ້າ, ກໍຈະປະມານນີ້ ທຳນອງນີ້, ເພາະວ່າເຮົາບໍ່ໄດ້ແປຕາມໂຕທຸກຄຳສັບ, ເຮົາຈະແປໃຫ້ເຂົ້າກັບປະໂຫຍກ ແລ້ວກໍມີຄວາມຖືກທີ່ວ່າໃກ້ຄຽງຫຼາຍທີ່ສຸດ. ຖັດມາກໍມາເບິ່ງຄຳຕອບທີສອງກັນເລີຍເນາະ. Con đi chơi một chút thôi mà. Con đi chơi một chút thôi mà. ປະໂຫຍກນີ້ກໍຈະມີຄວາມໝາຍວ່າ ລູກໄປຫຼິ້ນຄາວດຽວໜຶ່ງນາ ຫຼືວ່າ ລູກໄປຫຼິ້ນຄາວດຽວໜຶ່ງ ກໍໄດ້ເຊັ່ນກັນ. ຈະແປ ຫຼືວ່າເຂົ້າໃຈຄວາມໝາຍຂອງປະໂຫຍກນີ້ແບບນັ້ນກໍໄດ້. ຕໍ່ມາກໍຈະແມ່ນຄຳຖາມທີ 11. Liên quan gì đến em? Liên quan gì đến em? ກໍຈະມີຄວາມໝາຍວ່າ ກ່ຽວຫຍັງກັບນ້ອງ? ຄຳວ່າ liên quan ແມ່ນໝາຍເຖິງ ກ່ຽວຂ້ອງ, ກ່ຽວພັນ. ເຊິ່ງປະໂຫຍກນີ້ກໍບໍ່ພຽງແຕ່ແປວ່າ ກ່ຽວຫຍັງກັບນ້ອງ ສາມາດແປວ່າ ກ່ຽວຫຍັງກັບເຈົ້າ ຫຼືວ່າ ກ່ຽວຫຍັງກັບຂ້ອຍ ກໍໄດ້ເຊັ່ນກັນ, ເພາະວ່າມັນຂຶ້ນຢູ່ກັບກໍລະນີທີ່ເຮົາຈະເວົ້າ ຫຼືວ່າສົນທະນາກັບໃຜ ຫຼືວ່າໃຜຈະສົນທະນາກັບເຮົາ, ອັນນີ້ກໍອີງຕາມຄວາມເປັນຈິງກັນເລີຍ. ສ່ວນຄຳຕອບກໍຈະມີຢູ່ສາມຕົວຢ່າງເນາະ. ປະໂຫຍກທຳອິດກໍຈະຕອບວ່າ Không có gì, liên quan đâu. ຟັງຊ້ຳຄືນອີກເທື່ອໜຶ່ງເນາະ. Không có gì, liên quan đâu. ບໍ່ມີຫຍັງກ່ຽວຂ້ອງດອກ ຫຼືຈະແປສັ້ນໆວ່າ ບໍ່ກ່ຽວດອກ ກໍໄດ້ເຊັ່ນກັນ. ຕໍ່ໄປຈະແມ່ນຄຳຕອບທີສອງ ກໍຈະຕອບວ່າ Phải liên quan chứ, vì em là người yêu của anh. ຟັງຊ້ຳຄືນເດີ້. Phải liên quan chứ, vì em là người yêu của anh. ຕ້ອງກ່ຽວລະເນາະ ເພາະວ່າຂ້ອຍເປັນແຟນເຈົ້າ ຫຼືຈະແປວ່າ ຕ້ອງກ່ຽວລະເນາະ ແນວຂ້ອຍເປັນແຟນເຈົ້າ ກໍໄດ້ເຊັ່ນກັນ. ຕໍ່ມາກໍຈະແມ່ນຄຳຕອບທີສາມເນາະ ກໍຈະຕອບວ່າ Dù không có gì liên quan, nhưng em cũng muốn biết. ຟັງຊ້ຳຄືນເດີ້. Dù không có gì liên quan, nhưng em cũng muốn biết. ເຖິງຈະບໍ່ມີຫຍັງກ່ຽວຂ້ອງ, ແຕ່ຂ້ອຍກໍຢາກຮູ້. ສຳລັບຄຳວ່າ dù ມີຄວາມໝາຍວ່າ ເຖິງວ່າ, ເຖິງແມ່ນວ່າ, ກໍຈະໝາຍເຖິງຄັນຮົ່ມ ຫຼືວ່າຄັນຢູງ ຫຼືວ່າຄັນຈ້ອງທີ່ເຮົາກາງບັງແດດ, ບັງຝົນ ອີ່ຫຍັງທົ່ວໄປເນາະ. ມາເບິ່ງຄຳຖາມທີ 12 ກັນເລີຍເນາະ. Nghe nói anh đi làm rồi hả? Nghe nói anh đi làm rồi hả? ກໍຈະມີຄວາມໝາຍວ່າ ໄດ້ຂ່າວວ່າເຈົ້າໄປເຮັດວຽກແລ້ວບໍ? ຫຼືວ່າ ໄດ້ຍິນມາວ່າເຈົ້າໄປເຮັດວຽກແລ້ວແມ່ນບໍ? ຈະແປ ຫຼືວ່າເຂົ້າໃຈຄວາມໝາຍຂອງປະໂຫຍກນີ້ແບບນັ້ນກໍໄດ້ເຊັ່ນກັນ, ກໍບໍ່ຜິດເນາະ. ສ່ວນຄຳຕອບກໍຈະມີສອງຕົວຢ່າງ, ທຳອິດກໍຈະແມ່ນ Mới đi làm được 2 tuần. Mới đi làm được 2 tuần. ຫາກໍເຮັດໄດ້ 2 ອາທິດ ຫຼືວ່າ ຫາກໍໄປເຮັດໄດ້ 2 ອາທິດ. ສ່ວນຄຳຕອບທີສອງກໍຈະແມ່ນ Chưa mà. Chưa mà. ຍັງນະ. ກໍຈະເປັນການປະຕິເສດວ່າ ຍັງບໍ່ທັນໄດ້ໄປເຮັດ ຍັງນະ ອີ່ຫຍັງທຳນອງນີ້ເນາະ. ກໍມາຕໍ່ທີ່ຄຳຖາມທີ 13 ກັນເລີຍ. Gọi tôi về làm gì? Gọi tôi về làm gì? ເອີ້ນຂ້ອຍເມືອເຮັດຫຍັງ? Gọi ມີຄວາມໝາຍວ່າ ເອີ້ນ, ຮຽກຊື່ ຫຼືວ່າເອີ້ນຂານເນາະ. ເຊິ່ງອີກຄວາມໝາຍໜຶ່ງກໍຈະມີຄວາມໝາຍວ່າໂທ ຄືກັນກັບ điện ເນາະ. Điện ກໍມີຄວາມໝາຍວ່າໂທຄືກັນ, ໝາຍເຖິງໂທລະສັບ, ລົມໂທລະສັບອີ່ຫຍັງ. ເຊິ່ງວ່າປະໂຫຍກນີ້ຈະແປວ່າ ໂທໃຫ້ຂ້ອຍເມືອເຮັດຫຍັງກໍໄດ້ເຊັ່ນກັນ, ກໍໄດ້ທັງສອງຄວາມໝາຍ ແລ້ວແຕ່ໃນກໍລະນີ ໃນເຫດການໃດທີ່ຈະໃຊ້ເນາະ. ຈະເວົ້າວ່າ Gọi tôi về làm gì ຫຼືວ່າ Điện tôi về làm gì ກໍໄດ້ເຊັ່ນກັນເນາະ, ເຊິ່ງກໍມີຄວາມໝາຍຄືກັນ, ແຕ່ວ່າ điện ນີ້ຈະໃຊ້ເຈາະຈົງກ່ຽວກັບການໂທລະສັບໂດຍສະເພາະ, ເຊິ່ງກໍສາມາດປ່ຽນແທນກັນໄດ້ ຕາມທີ່ສິ່ງນ້ອຍອະທິບາຍໄປເລີຍເນາະ. ຕໍ່ມາເຮົາມາເບິ່ງຄຳຕອບກັນເລີຍ. ຄຳຕອບທຳອິດກໍຈະຕອບວ່າ Có việc chứ, mới gọi về. Có việc chứ, mới gọi về. ກໍຈະມີຄວາມໝາຍວ່າ ມີວຽກລະນໍຈຶ່ງເອີ້ນມາ ຫຼືວ່າ ມີວຽກລະນໍຈຶ່ງເອີ້ນເມືອ ກໍໄດ້ເຊັ່ນກັນ. ສ່ວນຄຳຕອບທີສອງກໍຈະຕອບວ່າ Em ở nhà, chị đi chợ. Em ở nhà, chị đi chợ. ນ້ອງຢູ່ເຮືອນ ເອື້ອຍຈະໄປຕະຫຼາດ. ເຊິ່ງວ່າປະໂຫຍກນີ້ມັນກະຄ່ອນຂ້າງທີ່ຈະວ່າເວົ້າຕັດເວົ້າລັດໄປໜ້ອຍໜຶ່ງ. ຖ້າບໍ່ຢາກຕອບວ່າ Em ở nhà, chị đi chợ ກະຕອບວ່າ Em trông nhà, chị đi chợ ກໍໄດ້ເຊັ່ນກັນ, ໂຕທີ່ຊິງນ້ອຍຂີດທັບໃຫ້ເປັນຄຳສັບຖັດມາກໍຈະແມ່ນຈົງ. ຈົງມີຄວາມໝາຍວ່າ ເບິ່ງ, ແຍງ, ດູ, ມອງ ຫຼືວ່າເຝົ້າ. ເຊິ່ງໃນປະໂຫຍກນີ້ກໍຈະມີຄວາມໝາຍວ່າ ນ້ອງເຝົ້າເຮືອນ, ເອື້ອຍຈະໄປຕະຫຼາດ. ສະນັ້ນຄຳສັບທີ່ວ່າ ຈົງ ໃນປະໂຫຍກນີ້ກໍຈະໃຊ້ຄວາມໝາຍວ່າ ເຝົ້ານັ້ນເອງເນາະ. ແຕ່ວ່າປະໂຫຍກອື່ນກໍສາມາດໃຊ້ຄວາມໝາຍອື່ນທີ່ແຕກຕ່າງໄປຈາກຄວາມໝາຍນີ້ກໍໄດ້ເຊັ່ນກັນ, ກໍແລ້ວແຕ່ຄຳສັບທີ່ເຮົາຈະໃຊ້ນຳໄປປະກອບໃຫ້ເປັນປະໂຫຍກ ແລ້ວກະຄວາມໝາຍທີ່ຈະສື່ສານ. ບໍ່ເວົ້າຍາວເນາະ, ເຮົາມາຕໍ່ທີ່ຄຳຖາມທີ 14 ກັນເລີຍ. Sao phải vội vàng thế? ຟັງຊ້ຳຄືນເດີ້. Sao phải vội vàng thế? ເປັນຫຍັງຄືມາຮີບຮ້ອນແທ້ ຫຼືວ່າເປັນຫຍັງຄືມາຟ້າວຟັ່ງແທ້ ກໍໄດ້ເຊັ່ນກັນ. ເພາະວ່າ sao ມີຄວາມໝາຍວ່າເປັນຫຍັງ, ຄືແນວໃດ, ຈັ່ງໃດເນາະ. ບໍ່ຢາກເວົ້າວ່າ sao ກະເວົ້າວ່າ tại sao ກໍໄດ້ເຊັ່ນກັນເນາະ. ສ່ວນຄຳວ່າ vội vàng ຈະມີຄວາມໝາຍວ່າ ຟ້າວ, ຮີບດ່ວນ, ຮ້ອນຮົນ ຫຼືວ່າຟ້າວຟັ່ງນັ້ນເອງເນາະ. ສ່ວນຄຳຕອບກໍຈະຍົກຂຶ້ນມາສອງຕົວຢ່າງ, ເຊິ່ງຄຳຕອບທຳອິດກໍຈະຕອບວ່າ Có chuyện gấp. Có chuyện gấp. ມີເລື່ອງດ່ວນ. ກໍຈະເປັນກໍລະນີທີ່ວ່າເກີດເລື່ອງອີ່ຫຍັງທີ່ວ່າເປັນເລື່ອງທີ່ດ່ວນ, ໄວ, ກະທັນຫັນ, ກໍສາມາດຕອບແບບນັ້ນກໍໄດ້. ເພາະວ່າຄຳວ່າ gấp ມີຄວາມໝາຍວ່າ ດ່ວນ, ຮີບດ່ວນ ຫຼືວ່າຟ້າວ. ສ່ວນຄວາມໝາຍທີສອງຂອງຄຳສັບນີ້ກໍຈະມີຄວາມໝາຍວ່າ ພັບ ຫຼືວ່າທົບ ຫຼືວ່າຄູນ, ຄູນແບບຄູນສອງເທົ່າ ອີ່ຫຍັງຈັ່ງຊີ້. ຕົວຢ່າງວ່າ gấp đôi ກະຄູນສອງ. ຕົວຢ່າງປະໂຫຍກທີ່ວ່າ ຖືກປັບໃໝຄູນສອງ ກໍຈະເວົ້າວ່າ bị phạt gấp đôi. ກໍຈະມີຄວາມໝາຍວ່າ ຖືກປັບໃໝຄູນສອງ ຈັ່ງຊີ້ເນາະ. ຕໍ່ມາກໍຈະເປັນຄຳຕອບທີສອງ Vì em lo cho anh. Vì em lo cho anh. ເພາະນ້ອງເປັນຫ່ວງອ້າຍ. ສຳລັບຄຳຕອບກໍບໍ່ພຽງແຕ່ຕອບຕາມຕົວຢ່າງທີ່ຊິງນ້ອຍຍົກຂຶ້ນມາໃຫ້ເຫັນ, ທຸກຄົນສາມາດໄປປັບປ່ຽນໃຊ້ຕາມສະຖານະການ ຫຼືວ່າເຫດການທີ່ເກີດຂຶ້ນກັບຊີວິດຈິງກັບແຕ່ລະຄົນກັນໄດ້ເລີຍເນາະ. ຕໍ່ມາກໍຈະແມ່ນຄຳຖາມສຸດທ້າຍຂອງຫົວຂໍ້ໂຕນີ້ແລ້ວ, ກໍຈະເປັນຄຳຖາມທີ 15 ເນາະ, ກໍຈະຖາມວ່າ Em không lo cho anh à? ຟັງຊ້ຳຄືນອີກເທື່ອໜຶ່ງ. Em không lo cho anh à? ເຈົ້າບໍ່ເປັນຫ່ວງຂ້ອຍບໍ? ສຳລັບຄຳຕອບກະມີສອງຕົວຢ່າງອີກເຊັ່ນເຄີຍເນາະ. ທຳອິດກະຈະຕອບວ່າ Không lo cho anh thì em sẽ lo cho ai? Không lo cho anh thì em sẽ lo cho ai? ປະໂຫຍກນີ້ກໍຈະມີຄວາມໝາຍວ່າ ບໍ່ເປັນຫ່ວງເຈົ້າ ແລະ ຂ້ອຍຈະເປັນຫ່ວງໃຜ? ຫຼືວ່າ ບໍ່ເປັນຫ່ວງເຈົ້າ ແລະ ຊິໃຫ້ຂ້ອຍເປັນຫ່ວງໃຜ ກໍໄດ້ເຊັ່ນກັນ. ສ່ວນຄຳຕອບຖັດມາກໍຈະຕອບວ່າ Không, em ghét anh rồi. Không, em ghét anh rồi. ບໍ່ ຂ້ອຍຊັງເຈົ້າແລ້ວ. ຄຳວ່າ ghét ມີຄວາມໝາຍວ່າຊັງ. ປະໂຫຍກນີ້ກໍເລີຍມີຄວາມໝາຍວ່າ ບໍ່ ຂ້ອຍຊັງເຈົ້າແລ້ວ. ກໍຈະເປັນແບບ ອາດຈະເປັນຄຳຕອບທີ່ປະຊົດປະຊັນ ຫຼືວ່າຕອບຕາມຄວາມຈິງກະ ອັນນີ້ກໍແລ້ວແຕ່ຜູ້ທີ່ຈະຕອບເນາະ ວ່າຈະຕອບແນວໃດ. ສຳລັບມາຮອດນີ້ ຄລິບວິດີໂອກ່ຽວກັບ 15 câu hỏi thường gặp 15 ປະໂຫຍກຄຳຖາມທີ່ພົບເລື້ອຍໆ ໃນ EP ທີ 6 ກໍຈະຈົບພຽງເທົ່ານີ້ເນາະ. ຝາກເຖິງໃຜທີ່ກຳລັງເບິ່ງຄລິບວິດີໂອນີ້ຢູ່ ກໍຢ່າລືມກົດໄລ ກົດແຊ ຫຼືວ່າ Subscribe Channel ພອນໄຊ ຊິງນ້ອຍ ໃຫ້ແດ່ເດີ້ ເພື່ອເປັນກຳລັງໃຈດີໆໃນການ ເຮັດຄລິບໃໝ່ໆອອກມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ແຕ່ຖ້າໃຜມີຄວາມຄິດຄວາມເຫັນ ຫຼືວ່າຢາກໃຫ້ປັບປ່ຽນແນວໃດ ຢາກໃຫ້ເຮັດຄລິບວິດີໂອໃດ ກະຄອມເມັນຢູ່ລຸ່ມ ເພື່ອເປັນການແລກປ່ຽນ ຫຼືວ່າສົນທະນາໂອ້ລົມກັນຢູ່ລຸ່ມຢູທູບນີ້ໄດ້ເລີຍເນາະ. ສຳລັບຄລິບວິດີໂອນີ້ກະຈະຈົບພຽງເທົ່ານີ້. ພົບກັນໃໝ່ໃນຄລິບໜ້າເດີ້. ສະບາຍດີ. ບາຍ.